ນາຍົກຊີ້ນຳຂະແໜງການເງິນເລັ່ງປະຕິຮູບສູ່ທັນສະໄໝ ແລະ ສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ວັນທີ 30 ມັງກອນ 2026 ທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ໂອ້ລົມຕໍ່ກອງປະຊຸມສະຫຼຸບວຽກງານການເງິນປະຈຳປີ 2025 ແລະ ທິດທາງປີ 2026 ຈັດຂຶ້ນທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ, ໂດຍຊີ້ໃຫ້ເຫັນບັນດາສິ່ງທ້າທາຍທີ່ຕ້ອງໄດ້ສືບຕໍ່ແກ້ໄຂຢ່າງຈິງຈັງ ເປັນຕົ້ນແມ່ນ ອັດຕາເງິນເຟີ້ ແລະ ລາຄາສິນຄ້າທີ່ຍັງສູງ, ອັດຕາແລກປ່ຽນທີ່ຜັນຜວນ, ຍັງມີການຮົ່ວໄຫຼ ແລະ ການຍົກເວັ້ນພາສີອາກອນທີ່ບໍ່ຖືກຕ້ອງຕາມກົດໝາຍ, ລະດັບໜີ້ສິນສາທາລະນະຍັງສູງ ແລະ ການປະຕິຮູບລັດວິສາຫະກິດຍັງຊັກຊ້າ, ເພື່ອເປັນບ່ອນອີງໃນການເລີ່ມຕົ້ນແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 2026 ຫາ 2030. ທ່ານນາຍົກລັດຖະມົນຕີໄດ້ເນັ້ນໜັກຫຼາຍວຽກງານບຸລິມະສິດ ເປັນຕົ້ນ ສ້າງເສດຖະກິດເອກະລາດເປັນເຈົ້າຕົນເອງ ສອຈ ຕ້ອງຜັນຂະຫຍາຍມະຕິ 04/ກມສພ ໃຫ້ເປັນຮູບປະທຳ ໂດຍການຊຸກຍູ້ການຜະລິດພາຍໃນ ເພື່ອທົດແທນການນຳເຂົ້າ ແລະ ສ້າງມູນຄ່າເພີ່ມໃຫ້ແກ່ສິນຄ້າສົ່ງອອກ, ປະຕິຮູບການເກັບລາຍຮັບສູ່ດິຈິຕອນ. ເລັ່ງໃຫ້ເຫັນເປັນທັນສະໄໝຢ່າງຮອບດ້ານ, ເຊື່ອມຕໍ່ຖານຂໍ້ມູນລະຫວ່າງຂະແໜງການ, ເລັ່ງເກັບອາກອນຈາກທຸລະກິດດິຈິຕອນຂ້າມຊາດ ແລະ ການຄ້າອອນລາຍ, ພ້ອມທັງຄົ້ນຄວ້າເກັບອາກອນສິ່ງແວດລ້ອມ ແລະ ອາກອນທີ່ດິນຄືນໃໝ່, ຄຸ້ມຄອງລາຍຈ່າຍ ແລະ ໜີ້ສິນ, ປະຕິບັດນະໂຍບາຍປະຢັດຢ່າງເຂັ້ມງວດ, ຍຸຕິການກູ້ຢືມທີ່ບໍ່ມີປະສິດທິຜົນ ແລະ ຮັບປະກັນງົບປະມານສຳລັບການເພີ່ມເງິນເດືອນໃຫ້ພະນັກງານລັດຖະກອນ. ປັບປຸງລັດວິສາຫະກິດ, ເລັ່ງປະຕິຮູບລັດວິສາຫະກິດໃຫ້ມີກຳໄລ ແລະ ປະກອບສ່ວນເຂົ້າງົບປະມານໃຫ້ໄດ້ຢ່າງໜ້ອຍ 1% ຂອງ GDP. ຍົກສູງຈັນຍາບັນພະນັກງານ, ພະນັກງານການເງິນຕ້ອງມີຄວາມຊື່ສັດ, ຮັກວິຊາຊີບ ແລະ ເດັດຂາດໃນການບັງຄັບໃຊ້ກົດໝາຍ ເພື່ອສະກັດກັ້ນການສໍ້ລາດບັງຫຼວງ. ຮຽກຮ້ອງໃຫ້ທຸກພາກສ່ວນຈົ່ງຍົກສູງຄວາມຮັບຜິດຊອບທາງການເມືອງ, ເພີ່ມທະວີຄວາມສາມັກຄີ ແລະ ປະສານສົມທົບກັນຢ່າງກົມກຽວ ເພື່ອເຮັດໃຫ້ແຜນງົບປະມານປີ 2026 ບັນລຸຄາດໝາຍລາຍຮັບທີ່ວາງໄວ້.